ຢູ່ໆກໍຢາກກິນທອດນ້ຳມັນໝູ ຢາກກິນທອດຊີ້ນໝູ ພໍດີບັງເອີນຕູ້ເຢັນຫັ້ນມີຊີ້ນໝູ ມີນ້ຳມັນໝູ ອັນນີ້ ອັນນີ້ຫັ້ນຂອງໜັງໝູເນາະ ແລ້ວກໍໄປຄົ້ນມາລ້າງມາແຊ່ໄວ້ ແລ້ວບາດນັ້ນຫຍາບໆ ມີດກໍບໍ່ເຂົ້າຕອນຊອຍນີ້ກໍໄດ້. ອັນທີ່ຈິງຫັ້ນຢາກກິນທອດຊີ້ນໝູ ແຕ່ວ່າມັນມີແຕ່ສ່ຳນີ້ ບໍ່ໄດ້ໄປຊື້ມາໃໝ່ ກໍເລີຍວ່າຈະທອດອັນນີ້ກິນ ພໍດີບໍ່ຕ້ອງໃຊ້ນ້ຳມັນພືດທອດເລີຍ ໃຊ້ນ້ຳມັນໝູ ໜັງໝູນີ້ທອດເລີຍ. ຕອນຊອຍນີ້ກໍຈະເຮັດເປັນຕອນອ່າວໃຫຍ່ໆ ໜາໆ ໜ້ອຍໜຶ່ງ ເປັນຕາຢ້ານຂະໜາດຕອນນ້ຳມັນໝູນີ້ນະ ແລ້ວກໍມາເອືອບຂະໜໍ່ ເອືອບເກືອ ເອືອບເຄື່ອງປຸງອະໄລທຳໄມຫັ້ນລະ ແລ້ວກໍໃສ່ກະທຽມໜ້ອຍໜຶ່ງ ໃສ່ຊອດປຸງລົດອັນເດີໜ້ອຍໜຶ່ງລົງໄປ ຄຸກເຄົ້າຊາວໆ ໃຫ້ມັນເຂົ້າກັນ. ບາດນັ້ນກໍຫາແນວມາປິດມາງວມໄວ້ ແລ້ວກໍຈະໄປແຊ່ໄວ້ໃນຕູ້ເຢັນ ແລ້ວບາດນັ້ນຈະເອືອບໝັກໄວ້ປະມານໜຶ່ງຄືນ ເອືອບແຊ່ໄວ້ ເພາະວ່າໃຫ້ເຄື່ອງປຸງມັນເຂົ້າກັບຊີ້ນດີ. ຂ້ອຍຫັ້ນນະຕັ້ງໃຈຈະກິນກັບເຂົ້າໜຽວ ແຕ່ວ່າຂ້ອຍລືມໝາເຂົ້າໜຽວ ກໍເລີຍວ່າຕື່ນເຊົ້າມາຈັ່ງວ່າມາໝາ ແລ້ວຕອນແລງຈັ່ງວ່າໄດ້ໜຶ້ງ ຕອນໜຶ້ງນີ້ກໍຈະໜຶ້ງໃສ່ກັບຜັກພ້ອມ ລະຊີ້ນໝູນ້ຳມັນໝູຫັ້ນນະ ເອືອບເປັນເວລາໜຶ່ງມື້ໜຶ່ງຄືນ ຄວາມວ່າດົນບໍ່ແຊບກໍໃຫ້ມັນຮູ້ໄປ. ວິທີໜຶ້ງເຂົ້າໜຽວຂອງຂ້ອຍນີ້ກໍຈະແປກໆໜ້ອຍໜຶ່ງ ຢູ່ຕ່າງບ້ານຕ່າງແດນ ມັນບໍ່ມີຫວດບໍ່ມີໄຫ ຂ້ອຍບໍ່ໄດ້ສັ່ງຊື້ນະ. ອັນທີ່ຈິງຢູ່ໃນແອັບມັນກໍຫາກມີຢູ່ ແຕ່ວ່າຮູ້ສຶກວ່າລາຄາມັນແຮງໆ ລະອີກຢ່າງຂ້ອຍກໍບໍ່ຄ່ອຍໄດ້ກິນຊຸມື້ເດ້ ດົນໆກິນເທື່ອໜຶ່ງຊີ້ນະ ລະຂ້ອຍກໍກິນຄົນດຽວ ໜຶ້ງເອົາແບບນີ້ມັນກໍຫາກສຸກ ເພາະວ່າໜຶ້ງນ້ອຍເດ້. ເຂົ້າໜຽວກັບຜັກຫັ້ນກໍໜຶ້ງພ້ອມກັນອີກໄດ້ ເພື່ອເປັນການບໍ່ເສຍເວລາ ບໍ່ເປືອງແກັສອີກ. ຫຼັງຈາກນັ້ນຂ້ອຍກໍຈະມາເລີ່ມທອດນ້ຳມັນໝູ ທອດນ້ຳມັນໝູເອົາກອບໆ ນ້ຳມັນອອກມາຫຼາຍໆ ແລ້ວກໍຈະເອົາຊີ້ນໝູຫັ້ນລົງຕາມໄປນຳ. ທອດນ້ຳມັນໝູນີ້ກໍເອົາໃຈເຢັນໆໜ້ອຍໜຶ່ງ ໄຟກໍຄ່ອຍໆ ຄ່ອຍໆ ຄ່ຽວໃຫ້ນ້ຳມັນມັນອອກມາ. ຕອນທອດນີ້ກໍໄດ້ລະວັງໜ້ອຍໜຶ່ງ ເພາະວ່ານ້ຳມັນມັນດີດຟົ້ງອອກມາ. ອັນຢູ່ແຂວງນີ້ນະ ມີສອງສາມບ່ອນຖືກນ້ຳມັນດີດຟົ້ງຖືກ ຕັ້ງແຕ່ຕອນຢູ່ລາວພຸ້ນຍັງເປັນຮອຍບໍ່ທັນດີປານນີ້. ບາດນັ້ນຂ້ອຍກໍຈະມາເລີ່ມຈີ່ກະທຽມ ໝາກເຜັດ ແລ້ວກໍຈີ່ໃບກະທຽມນຳ. ແຈ່ວນີ້ກໍຈະຕຳໃສ່ໝາກມາດພ້ອມ ເພາະວ່າກິ່ນມັນຫອມ ກິ່ນໝາກມາດຫັ້ນນະ ຂ້ອຍມັກມາກ ເລີຍວ່າຈະຈີ່ໃສ່ນຳກັນ ຕຳໃສ່ນຳກັນເລີຍ. ທອດນ້ຳມັນໝູ ໜັງໝູ ຊີ້ນໝູຂ້ອຍນີ້ກໍພໍດີສຸກ ໜ້າຕາມັນກໍຈະອອກມາປະມານນີ້ເລີຍ ກິ່ນຫອມຂະໜາດ. ໜັງໝູ ຫຼືວ່ານ້ຳມັນໝູນີ້ ຄັນໄປເຮັດເມນູອື່ນ ຂ້ອຍບໍ່ຄ່ອຍມັກກິນປານໃດ ຄັນວ່າມາທອດແບບນີ້ຂ້ອຍຈັ່ງກິນ ເພາະວ່າຂ້ອຍມັກແບບນີ້. ຜັກກະຫຼ່ຳປີກໍພໍດີສຸກ ບາດນັ້ນກໍຈະມາເລີ່ມຕຳແຈ່ວ ໃສ່ເກືອ ແປ້ງນົວ ແລ້ວກໍຊອຍຫອມປ້ອມລົງໄປໜ້ອຍໜຶ່ງ. ຫອມປ້ອມນີ້ຈະບໍ່ໄດ້ຈີ່ ຊອຍໃສ່ດິບໆເລີຍ. ແຈ່ວນີ້ເສຍທີແຕ່ຢ່າງດຽວ ໃບກະທຽມຫັ້ນຂ້ອຍຈີ່ກອບໂພດ ເພາະວ່າຂ້ອຍລືມເປີດເບິ່ງໝໍ້ ຊົ່ວວ່າມາເປີດເບິ່ງວ່າຊັ້ນ ເກືອບໄໝ້ລະ ດີແຕ່ທັນເອົາອອກມາກ່ອນ. ຕຳແຈ່ວແບບນີ້ຫັ້ນນະ ຂ້ອຍຕຳກິນຕະຫຼອດ ແຊບໆ ກິນກັບຊີ້ນ ຫຼືວ່າກິນກັບໜໍ່ກໍແຊບ. ຄັນວ່າໃຜມີໝາກແຂ່ນກໍເອົາໝາກແຂ່ນໃສ່ກໍໄດ້ ແຕ່ວ່າຂ້ອຍຫັ້ນບໍ່ມີ ກໍເລີຍເອົາໝາກມາດໃສ່ແທນ. ມີໜຶ້ງຜັກ ທອດຊີ້ນ ແລ້ວກໍແຈ່ວໝາກມາດນີ້ກິນນຳກັນໂຄດເຂົ້າກັນເລີຍ. ອັນນີ້ຫັ້ນເປັນອາຫານຕອນແລງຂອງມື້ວານນີ້ ຊົ່ວວ່າຂ້ອຍຈະມີເວລາຕັດຄລິບລົງ ກໍຈົນວ່າເປັນມື້ນີ້ຕອນເຊົ້າລະ.